ຖືວ່າເຮືອນຊານນີ້ກໍເພິ່ນຕັ້ງວົງຢືນ ແລ້ວກໍວົງກົບນີ້ແລ້ວຮຽບຮ້ອຍພີ່ນ້ອງເນາະ. ກໍບໍ່ແມ່ນວ່າແລ້ວດອກ ຍັງເຫຼືອຫ້ອງໜຶ່ງນີ້ ຍັງເຫຼືອວົງຢືນຫ້ອງນີ້ພີ່ນ້ອງເນາະ. ແຕ່ວ່າຍ້າຍສອກຍ້າຍເຊັນນຳ ກະຫຼັງຄອກຫຼັງຄານີ້ຖ້າແຕ່ມຸງພີ່ນ້ອງເນາະ. ນີ້ ທາງນີ້ນີ້ເປັນຫົວຄັນໄດພີ່ນ້ອງເນາະ ແລະຕໍ່ແປງອອກມາ ຕາມຕໍ່ເປັນຈັ່ງໃດ ຄືທາງຊຸເຈົ້າຫາບໍ່ໄດ້ເຂົ້າໂຮງຮຽນເນາະ. ໂດຍ. ຕັ້ງບໍ່ໄດ້ເຄີຍເຂົ້າເລີຍບໍ່ ຄືວ່າເຄີຍເຂົ້າຢູ່? ເຄີຍ ເຄີຍ. ອ້າຍລືມເລີຍ ຖາມໃໝ່ກ່ອນພີ່ນ້ອງເນາະ. ເຄີຍເຂົ້າຮອດ ປໍໃດກໍ? ມໍໜຶ່ງ. ເຈົ້າຫາມໍໜຶ່ງ. ໂດຍ. ນ້ອງຕັນເດ? ມໍຫ້າ. ນ້ອງຕັນ ປໍຫ້າ. ໂດຍ. ແລະອອກຫາກໍອອກນີ້ບໍ່? ໂດຍ ອອກປີແລ້ວນີ້ບໍ່? ອອກແລ້ວ. ແລະຢາກເຂົ້າຢູ່ບໍ່? ຢາກເຂົ້າ. ຢາກຮຽນຕໍ່ຢູ່ເນາະ. ໂດຍ. ເພາະນ້ອງໆເພິ່ນກໍຍັງຊ່ຳນີ້ພີ່ນ້ອງເອີຍ ຫາກໍອາຍຸ 11 12 ປີ ກຳລັງຢູ່ໃນຊ່ວງໄວຮຽນວ່າຊັ້ນຊະພີ່ນ້ອງເອີຍເນາະ. ເດັກນ້ອຍ 12 13 ປີນີ້ຮຽນ ຢ່າງໜ້ອຍກໍໃຫ້ມັນຈົບຊະເນາະ ຈົບ ມໍ 7 ກໍຍັງດີພີ່ນ້ອງເອີຍ. ຫາກໍອອກປີໜຶ່ງກໍຍັງບໍ່ທັນສາຍພີ່ນ້ອງ ສ່ຳນີ້ເນາະ ຍັງຄັນວ່າເຂົ້າໄປເຂົ້າຮຽນໃໝ່ກໍໄດ້ເນາະ. ເປັນຫຍັງຈັ່ງວ່າອອກຊະນາງ? ບໍ່ມີເງິນ. ບໍ່ມີເງິນຮຽນຕໍ່. ໂດຍ. ເອື້ອຍພັດບໍ່ມີເງິນ ແຮງເຕັກໄປໄກ. ເອື້ອຍພັດແຮງໄປໄກອີກ. ໂດຍ. ດົງນາຂາມ. ທາງແວ່ດົງ ຍ່າງໄປມັນບໍ່ຮອດ. ທາງແວ່ເຂົ້າມາບ້ານພຸ້ນບໍ່? ທາງແວ່ເຂົ້າມາພຸ້ນບໍ່? ທາງໃຫຍ່ພຸ້ນ. ໂດຍ. ທາງ ອອກໄປພຸ້ນອີກ. ບ້ານດົງທະດາ. ມັນບໍ່ແມ່ນທໍ່ໃນປາກທາງ ອອກໄປພຸ້ນອີກ. ຄະແນນວ່າມີອັນຄົນສົ່ງເສຍໃຫ້ເຈົ້າຮຽນ ຊິຮຽນບໍ່? ຮຽນຕໍ່ບໍ່? ຢາກຮຽນເນາະ. ໂດຍ. ເອົາ ພີ່ນ້ອງເອີຍ ເປີດຄລິບເປີດພາບມາອີກ ມື້ນີ້ຄືວ່າງຽບເຫງົາແທ້ ທາງເຮືອນຊານຂອງນ້ອງອຶ່ງນ້ອງຕັນ ພີ່ນ້ອງເນາະ. ເປັນຈັ່ງໃດເດ້ອັນນີ້ ຊ່າງເພິ່ນເມືອບ້ານເມືອເຮືອນເບິດແລ້ວບໍ່ພີ່ນ້ອງ? ນ້ອງບຸນທະວີກໍຄືວ່າບໍ່ເຫັນພີ່ນ້ອງເນາະ. ປົກກະຕິເພິ່ນຊິອອກມາລັດມາອັນນັ້ນໂລດພີ່ນ້ອງເອີຍ. ມື້ນີ້ບໍ່ເຫັນຜູ້ໃດເລີຍພີ່ນ້ອງເອີຍ ເຫັນແຕ່ເຈົ້າຂອງເຮືອນເພິ່ນພີ່ນ້ອງເນາະ. ທາງຊ່າງທາງຫຍັງເພິ່ນຢຸດບໍ່ພີ່ນ້ອງ ຄືວ່າແນວໃດ ຄືວ່າເບິດງົບບໍ່ເນາະ? ບໍ່ເຫັນຫຍັງມື້ນີ້ເນາະ ງຽບເຫງົາພີ່ນ້ອງເອີຍ. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊອີກແລ້ວພີ່ນ້ອງເອີຍ. ພົບພໍ້ກັນຊ່ວງບ່າຍໆ ພີ່ນ້ອງເນາະ. ເຂົ້າແວ່ວຽນມາຫາທາງ ວ່າຊິມາເບິ່ງເຮືອນຊານນ້ອງອຶ່ງນ້ອງຕັນ ແລ້ວກະມາຢ້ຽມຢາມທາງນ້ອງບຸນທະວີ ພໍ່ຊ່າງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຄືວ່າບໍ່ເຫັນພີ່ນ້ອງເອີຍ ເປັນຈັ່ງໃດເນາະ? ເບິ່ງເຂົ້າໄປຫາທາງເຈົ້າຂອງເຮືອນເພິ່ນກ່ອນພີ່ນ້ອງເນາະ ຈະມີຜູ້ໃດແດ່ຢູ່ມື້ນີ້. ໂອ້ ເພິ່ນມາແມ່ລູກອ່ອນບໍ່? ບໍ່ຄົບບໍ່ເຮີ້ຍ? ໝາໃຜອັນນີ້? ໝາ ຮະ? ໝາເຮົາເອງ. ໝາເຈົ້ານີ້? ໂດຍ. ມັນຄືບໍ່ຈື່ຊະ ຄືວ່າມາທຸກມື້ຢູ່. ມັນຕື່ນສົ່ງລາຍບໍ່ເນາະ? ໂອ້ ຢູ່ເປັນຄູ່ເລີຍມື້ນີ້ເນາະ. ໂດຍ. ເອົາແລ້ວ ບາດນີ້ມາມື້ນີ້ພຸ້ນດອດ ອີກຄູ່ໜຶ່ງ. ສະບາຍດີເດີ. ສະບາຍດີ. ໂດຍ. ເພິ່ນໄປໂຮງຮ່ຳໂຮງຮຽນບໍ່ໂຕ? ບໍ່ ບໍ່ໄດ້ເຂົ້າ. ຮະ? ເພິ່ນບໍ່ໄດ້ເຂົ້າ. ເພິ່ນບໍ່ໄດ້ເຂົ້າ. ໂດຍ. ເປັນຈັ່ງໃດເພື່ອເພິ່ນບໍ່ໄດ້ເຂົ້າ? ວັນຈັນມື້ໜ້າອີກພຸ້ນ. ເພິ່ນພັກບໍ່? ໂດຍ. ເພິ່ນພັກຫຍັງຫັ້ນນະ? ມື້ນີ້ຄືວັນຫຍັງ? ວັນພະຫັດບໍ່? ມື້ນີ້ວັນຫຍັງມື້ນີ້? ຫຶ? ວັນພະຫັດ. ແມ່ນບໍ່ ວັນພະຫັດ? ເສົາ. ວັນເສົາ. ວັນພະຫັດ. ເວົ້າໄປ ເວົ້າໄປເລື້ອຍໆ. ເຂົ້າໂຮງຮຽນໄດ້ບໍ່ຮູ້ມື້ຮູ້ວັນບໍ່ນ້ອຍນີ້ເນາະ. ໂອ້ຍ ວັນພະຫັດກໍວັນເສົາ. ໄດ້ແລ້ວນັກຮຽນເນາະ. ມື້ພຸ້ນແຫຼະວັນເສົາກະ. ເອີ ມື້ອື່ນກໍວັນສຸກເນາະ. ເປັນຈັ່ງໃດອັນນີ້ຄືງຽບເຫງົາແທ້ມື້ນີ້? ທາງຊ່າງ ທາງນ້ອງບຸນທະວີໄປໃສລະ? ເພິ່ນໄປອັນນ່າ ບ້ານນາແພກ. ໄປບ້ານນາແພກ. ຫ້ອງນ້ຳ. ເອີ ຍໍຫ້ອງນ້ຳທາງເບົາລີ. ຫຼັງກະສອບກະສີຍັງບໍ່ໄດ້ມາ ເພິ່ນກໍໄປທາງພຸ້ນກ່ອນ. ໂອ້ ມື້ອື່ນ ມື້ຮືຕອນແລງເພິ່ນກໍມາ ເພິ່ນວ່າ. ໂດຍ ເອີ ຄືມື້ນີ້ນີ້ເພິ່ນຢຸດບໍ່? ໂດຍ ເພິ່ນໄປແຕ່ມື້ໃດ? ໄປມື້ເຊົ້ານີ້ ໄປເຊົ້ານີ້ ໄປຕອນວ່າ 10 ໂມງນີ້ແຫຼະ. ໂອ້ ເຮົາກໍໄປຫວ່າງຊ່ວງ 10 ໂມງ. ເອີ ແລ້ວບັດນີ້ເພິ່ນຢຸດເນາະ ເຮືອນເຈົ້າເນາະ. ໂດຍ ໄປເຮັດເຮືອນນ້ອງອູນ້ອງອີບໍ່ຈັກ ພີ່ນ້ອງເອີຍ. ຈັກ ກໍໄດ້ຍິນທາງອ້າຍລີເວົ້າຄ່າວໆຢູ່ມື້ຄືນນີ້ ແຕ່ວ່າຍິນແຕ່ວ່າເອົາພໍ່ຊ່າງໄປຕັ້ງເຮືອນຕັ້ງຫຍັງບໍ່ ພີ່ນ້ອງ ແຕ່ວ່າລືມຖາມອ້າຍເພິ່ນ ພີ່ນ້ອງເອີຍ. ເອີ ໂອເຄ ໂອເຄຊະ ເຈົ້າກໍເລີຍພາກັນຢູ່ ໂດຍ ເຮືອນຖ້າ. ເອີ ຢູ່ເຮືອນກໍເບິ່ງເດີ ເຄື່ອງຂອງເພິ່ນຊື້ມາກໍຈ້ອຍເສຍໄດ້ເດີ. ໂດຍ ຢ່າພາກັນໄປໃສເດີ. ໂດຍ ເອີ ໃຜ ທັງພໍ່ທັງແມ່ໄດ້ໃສ ຍັງບໍ່ມາ? ຍັງ ມື້ແລງຄືກັນເພິ່ນມາກະ ເທື່ອມາກໍມື້ແລງ ເທື່ອກໍບໍ່ໄດ້ມາ. ພໍ່ກັບແມ່ກໍຍັງບໍ່ມາເນາະ. ໂດຍ ມາສົ່ງສະການບໍ່? ໂດຍ ຊ່ຳນີ້ແຫຼະເຂົາໄປສົ່ງກະ. ຊ່ວງບ່າຍໆເນາະ. ໂດຍ ຮ້ອນເດ້ເນາະ. ໂອ້ຍ ຮ້ອນຈະແຂນຍາວບໍ່? ໂດຍ ເຫັນໄໝ? ເອີ ເພິ່ນໄປຮື້ທໍ່ໃຫ້ກັນເບິ່ງບາດ. ຕົ້ນສອງ ເອີ ຢາກໂຊຊິກແພັກໃຫ້ຜູ້ສາວເບິ່ງນະມື້ນີ້ເນາະ. ເອີ ແມ່ນຢາກມາຈອບເອົາຜູ້ສາວບຸນທະວີບໍ່ໂຕ? ບໍ່ ຮະ? ມາຫຼິ້ນນະເນາະ. ເອີ ລາວກໍເມືອ ໄປກໍເມືອ ມັນເປັນໄດ້ບໍ່? ຈັກວ່າໄດ້ ອີຊື່ ມັນບໍ່ມ່ວນ ບໍ່ມ່ວນ ກໍລະລົດມ່ວນ. ນ້ອງເຈມໄດ້ມານອນເມື່ອຄືນ ຢູ່ເຮືອນຜູ້ ຢູ່ພຸ້ນແຫຼະບໍ່ມ່ວນ. ໂດຍ ມາຫຼິ້ນນຳນ້ອງອື່ນນ້ອງຕັນແລ້ວມ່ວນ. ໂດຍ ເອີ ມາຫຼິ້ນນຳໄອ້ບຸນທະວີພ້ອມ. ກິນກັບໄອ້ບຸນທະວີກໍມ່ວນ. ໂດຍ ເອີ ເພິ່ນໄປປ່າເນາະ. ໄປບໍ່? ໄປນຳເພິ່ນ ຕາມເພິ່ນໄປ ໄປບໍ່? ບໍ່ໄປ. ເອີ ພີ່ນ້ອງເອີຍເນາະ. ໂອ້ ພໍ່ຊ່າງກັບອັນນັ້ນເພິ່ນໄປເຮັດງານບ່ອນອື່ນ ພີ່ນ້ອງເອີຍ. ໄປເຮັດງານຍ້າຍງານປະມານຈັກມື້ ເພິ່ນວ່າບອກ ເພິ່ນບອກຢູ່ບໍ່? ມື້ຕອນແລງເພິ່ນກໍມາພຸ້ນນະ ປະມານມື້ຮື. ໂດຍ ເອີ ໄປຢຸດປະມານສອງສາມມື້ພຸ້ນແຫຼະຊັ້ນເນາະ. ໂດຍ ມື້ອື່ນນີ້ກໍຊິຍໍບໍ່? ນີ້ແຫຼະ. ສະແດງວ່າເຮືອນຊານນ້ອງສາຍຟ້າ ນ້ອງບຸນທະວີນີ້ຢ້ານໂຈະໄປອີກ ພີ່ນ້ອງເອີຍ. ເພາະວ່າທີແລກນ້ອງບັດໄຊວ່າຊິຊື້ພວກກະເລາະກະໂລຫັ້ນແຫຼະເຂົ້າໄປ ພີ່ນ້ອງເນາະ. ສົງໄສຢ້ານໂຈະອີກບໍ່ຈັກນີ້. ກໍເບິ່ງໄປຕົວຈິງ ພີ່ນ້ອງເນາະ ກໍບໍ່ຍັງແນ່ນອນ ເບິ່ງໄປກ່ອນວ່າຊິມາລົມວຽກນຳພໍ່ຊ່າງນຳຫັ້ນແຫຼະ ພີ່ນ້ອງເອີຍ. ດຽວຈັ່ງຊິໄປພຸ້ນແຫຼະ ນຳໄປລົມນຳລາວຢູ່ເຮືອນນ້ອງອູນ້ອງອີພຸ້ນແຫຼະ ເບິ່ງຊົງນີ້. ເອີ ກິນເຂົ້າແລ້ວບໍ່? ກິນແລ້ວ. ພາກັນໄດ້ຫຍັງກິນມື້ເຊົ້ານີ້? ຕົ້ມໄກ່ ຕົ້ມໄກ່ ຕົ້ມໄກ່. ໂດຍ ຕົ້ມໄກ່ມາແຕ່ໃສ? ຕົ້ມໄກ່ຢູ່ຖຽງນີ້ເດ້. ໄກ່ສູ່ເຈົ້າບໍ່? ໂດຍ ເອີ ໄກ່ນີ້ແຫຼະ. ນ້ອງຕັນຈັບຕົ້ມ ນ້ອງຕັນຈັບຕົ້ມເລີຍ. ໃຜເຮັດ? ນ້ອງຕັນ. ນ້ອງຕັນອີກ? ໂດຍ ເກັ່ງແທ້ເວີຍ. ເຮັດກິນກໍເປັນບໍ່? ເປັນ ຮະ? ເປັນ. ຂົ້ວໄກ່ຂົ້ວກາກໍເປັນ. ໂດຍ ເອີ ກໍໝອກຫົວມັນກໍໃສ່ໝໍ້ໜຶ່ງ ແລ້ວກໍລົກຄົນຜູ້ດຽວແຄ່ ແລ້ວກໍເອົາຂາເຫຍື່ອໄຟ ແລ້ວກໍສວະ ໃສ່ໝໍ້. ໂອ້ ເກັ່ງ ເກັ່ງ. ໃຫ້ບຸນທະວີບໍ່ກິນ. ໂດຍ ແລ້ວເປັນຫຍັງ? ບໍ່ຢາກ ຍັງບໍ່ຢາກ. ເອີ ຫາກໍຕົ້ມເຊົ້ານີ້ບໍ່? ໂດຍ ເບິດແລ້ວບໍ່ຊະ? ຍັງ ຍັງຢູ່. ລາວບໍ່ກິນ. ເອີ ເຮົາກິນ. ແລ້ວເຂີນສີມືຜູ້ສາວເຮັດໃຫ້ກິນບໍ່ຈັກ. ເອົາ ພີ່ນ້ອງເນາະ ເບິ່ງເພື່ອຄວາມບັນເທີງເດີພີ່ນ້ອງເດີ. ທາງນ້ອງບັດໄຊກະ ມື້ວານນີ້ກະເວົ້າຫຼິ້ນເວົ້າຫົວເວົ້າຫຍອກພໍມ່ວນຊື່ໆ ພີ່ນ້ອງເນາະ. ທາງນ້ອງໆເພິ່ນກະຍັງນ້ອຍຫັ້ນແຫຼະພີ່ນ້ອງເອີຍ ກະເປັນໝູ່ກັນຫັ້ນແຫຼະພີ່ນ້ອງເອີຍເນາະ ກະຮັກແພງກັນເປັນໝູ່ກັນ ກະບໍ່ໄດ້ແມ່ນວ່າເປັນຜູ້ບ່າວຜູ້ສາວດອກພີ່ນ້ອງເອີຍ. ຈັກແລະອະນາຄົດບາດຊຸເພິ່ນໃຫຍ່ຂຶ້ນ ອັນນີ້ມັນກະບໍ່ແນ່ນອນພີ່ນ້ອງເນາະ. ບາງເທື່ອເຫັນນ້ອງອຶ່ງມັນໃຫຍ່ຂຶ້ນ ເພາະວ່າຂາວງາມ ບຸນທະວີກະສູງຫຼໍ່ ເພິ່ນວ່າ ເວົ້າບໍ່ໄດ້ເດ້ເນາະ. ເອີ ວານນີ້ບ່າວນິວມາ ຊິບຫາຍເຫາະ. ລາວວ່າ ຊິບຫາຍ ລາວວ່າ ຊ່າງວ່າ ບອກໄວວ່າ. ໃສ່ ອ້າຍຄືແດດຮ້ອນແທ້ ໄປຮົ່ມປະ ມາຮົ່ມໄປກໍໄດ້. ໂອ້ຍ ຮ້ອນພີ່ນ້ອງເອີຍ ແດດສ່ອງຫົວຢູ່. ໂອ້ຍ ບໍ່ມີຮອດລົມມື້ນີ້ເນາະ. ໂດຍ ຮ້ອນແຮງອີ່ຫຼີ. ເນາະ ເນາະ ແລ່ນຄືກັນຂຽດ. ແຍ່ງພາກັນໄປກັນຂຽດບໍ່? ໂດຍ ຄືໄປ ໄປໄດ້ ເອົານອນບ້ານເນາະ. ຄືນນີ້ ອັນ ນອນຈັກຄົນຢູ່ເຈົ້າ? ນອນຢູ່ຖຽງຫຍ້າດະ. ໄປນອນຖຽງຫຍ້າພຸ້ນ. ໂດຍ ຢູ່ ນອນກັບ ນ້ອງເກມ ນ້ອງເກມມານອນນຳ. ມານອນຢູ່ພີ້. ໂດຍ ໂດຍ. ຊຸເຈົ້າເລີຍໄປນອນຖຽງຫຍ້າ. ໂດຍ. ຍ່າບອກໃຫ້ໄປນອນພຸ້ນ. ພາກັນໄປນອນຖຽງຫຍ້າເບິດ ເພາະພໍ່ແມ່ບໍ່ຢູ່ເນາະ. ໂດຍ. ອ້າວ ພີ່ນ້ອງເອີຍ ໃສ ເຮືອນຊານໄປຮອດໃສແລ້ວ ເປັນຈັ່ງໃດ ຮູ້ຢູ່ບໍ່? ປະ ພາໄປເບິ່ງແດ່ປະ ເຮັດຮອດຂັ້ນຕອນໃດແລ້ວພີ່ນ້ອງເນາະ. ແດດເດ້ເນາະ. ເອີຍ ໄປ ໄປ ມາພີ່ນ້ອງເອີຍ ພາມາເບິ່ງນຳກັນກ່ອນ. ບໍ່ມີສັງກະສີກັບຝາກະຈາດ. ຍັງບໍ່ມີແຕ່ສັງກະສີເນາະ ຍັງບໍ່ທັນມາ. ໂດຍ. ແຕ່ວ່າບານກະຕອກປະຕູນີ້ມາແລ້ວເນາະ. ມາແລ້ວ. ຕັ້ງ ມື້ອື່ນບອກຊິໄປຊື້. ແຕ່ວ່າ ພໍບານໜຶ່ງ. ຕັ້ງວົງກົບ ປ່ອງ ວົງກົບ ວົງກົບເນາະ ປ່ອງຢ້ຽມນີ້ແລ້ວ ແລ້ວພີ່ນ້ອງນີ້ ຂ້າງນີ້ ໄປ ອຶບ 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 ໂອ້ ມີຄັນໄດມາມື້ນີ້ເນາະ. ໃຜເຮັດອັນນີ້? ໂທຊ່າງ. ຄັນໄດແກ້ໄຂ. ໂທ້ ເຮັດແລ້ວກໍຫຼັງໃຫຍ່ເຕີບເນາະ. ສະຫຼຸບນີ້ສອງຫ້ອງນອນບໍ່ນີ້? ໂດຍ. ອັນນີ້ຫ້ອງນ້ອງ. ຕົວໃດຫ້ອງເຈົ້າເລືອກເລີຍ? ຫ້ອງນັ້ນ. ຫ້ອງນັ້ນເລີຍ. ແມ່ກັບພໍ່ ແມ່ກັບພໍ່ຫ້ອງໜຶ່ງ ອຶ່ງກັບຕັນຫ້ອງໜຶ່ງ ນອນນຳກັນ. ໂດຍ ນອນນຳກັນ. ແຕ່ວ່າບານປະຕູນີ້ມາສົ່ງຮຽບຮ້ອຍເນາະ. ຍັງ ມື້ອື່ນກໍຊິໄປຊື້ອີກ. ຍັງເຫຼືອອັນໜຶ່ງ. ໂດຍ. ເຫຼືອອັນໜຶ່ງ ໄປຊື້ອີກ. ນີ້ແຫຼະ ຄັນຊຸເຈົ້າວ່າງກໍພາກັນອະນາໄມໂລດນີ້. ໄມ້ຕອກນີ້ເກັບລົງລຸ່ມໂລດ. ອະນາໄມໃຫ້ມັນແປນໄປນຳ ເພິ່ນວ່າມັນຢຸດແລ້ວກະ. ເດ້ ເບົາແກ້ວຊື້ມາມື້ວານນີ້. ຊື້ຫຍັງ? ຊື້ອັນນັ້ນນະເດ້ ຮູ້ຈັກ. ອັນຈັບປະຕູບໍ່? ອັນນັ້ນພີ່ນ້ອງເອີຍ ຍວງ. ເຮົາຈະໄດ້ຢູ່ເຮືອນງາມແລ້ວເນາະ. ດີໃຈສ່ຳໃດ? ດີໃຈ ດີໃຈແຮງເນາະ ກໍເຮົາຖືກເລກເພິ່ນນີ້ເນາະ. ໂດຍ. ອັນ ຊຸເຈົ້າຫາບໍ່ໄດ້ເຂົ້າໂຮງຮຽນແລ້ວເນາະ? ເພາະວ່າມີ FC ຖາມມາຢູ່ພີ່ນ້ອງເອີຍ ເພິ່ນວ່າ ນ້ອງອຶ່ງນ້ອງຕັນນີ້ບໍ່ໄດ້ເຂົ້າໂຮງຮຽນບໍ່ວະ? ບໍ່ໄດ້ເຂົ້າພີ່ນ້ອງເອີຍເນາະ. ໂອ້ຍ ແປັບໜຶ່ງ ດຽວເບິ່ງເຮືອນກ່ອນ ດຽວຈັ່ງໄປລົມກັນຢູ່ລຸ່ມບ່ອນຮົ່ມຊະເນາະ. ໂດຍ. ມັນແດດພີ່ນ້ອງເອີຍ ເບິ່ງປະມານຄ່າວໆກ່ອນເນາະ. ດຽວຈັ່ງລົມກັນຕໍ່ ມີແນວຊິຖາມນ້ອງເພິ່ນຫຼາຍຢ່າງຢູ່ພີ່ນ້ອງເອີຍ. ນີ້ ຖືວ່າເຮືອນຊານນີ້ກໍເພິ່ນຕັ້ງວົງຢືນ ແລ້ວກໍວົງກົບນີ້ແລ້ວຮຽບຮ້ອຍພີ່ນ້ອງເນາະ. ກໍບໍ່ແມ່ນວ່າແລ້ວດອກ ຍັງເຫຼືອຫ້ອງໜຶ່ງນີ້ ຍັງເຫຼືອວົງຢືນຫ້ອງນີ້ພີ່ນ້ອງເນາະ. ແຕ່ວ່າຍ້າຍຊອກຍ້າຍເສັ້ນນຳກະ ຫຼັງຄອກຫຼັງຄານີ້ຖ້າແຕ່ມຸງພີ່ນ້ອງເນາະ. ນີ້ ທາງນີ້ນີ້ເປັນຫົວຄັນໄດພີ່ນ້ອງເນາະ ແລ້ວຕໍ່ແປ້ນອອກມາ ຫົວຄັນໄດຂຶ້ນ. ພີ່ນ້ອງເນາະ ຫ້ອງຊຸເຈົ້າຕົວນີ້ຕິ? ໂດຍ. ໂອ້ ຄັກແລ້ວນີ້ ຜ່ານປະຕູ ສົມມຸດວ່າຜູ້ບ່າວມາກໍພໍໄດ້ຄອຍເບິ່ງເນາະ ໃສ່ບານໃຫ້ຫຍັງພີ່ນ້ອງເອີຍ. ໂອ້ ຜູ້ບ່າວໄປທາງໃດ? ຈະອອກເສັ້ນປະມານນີ້ພີ່ນ້ອງເນາະ. ແຕ່ວ່າແປ້ນນີ້ປູແລ້ວເນາະ ຮຽບຮ້ອຍພີ່ນ້ອງເອີຍ. ອັນນີ້ບໍ່ ບໍ່ແກ້ວຊື້ມາ ຍວງເນາະ. ໂດຍ ຍວງ ຄືວ່າແນວດຶງພີ່ນ້ອງເອີຍ ແນວດຶງ. ນີ້ຍວງ. ນີ້ ອັນນີ້. ໂອ ເຄ ໂອເຄ. ມີຫຼາຍຢ່າງຢູ່ນີ້. ໄປລົງລຸ່ມປະ ແດດແຮງພີ່ນ້ອງ ບໍ່ໄຫວ ເພິ່ນຍັງບໍ່ທັນໄດ້ມຸງ ມັນຢູ່ບໍ່ໄດ້ພີ່ນ້ອງເອີຍ ແດດຮ້ອນ. ບໍ່ໄດ້ວ່າແຕ່ຄົນດອກພີ່ນ້ອງ ໂທລະສັບນ້ອງປາໄຊນີ້ກໍມັນຊິຕັດໄປເອງພີ່ນ້ອງ ຄັນມັນຮ້ອນແຮງ. ອີ່ຕົນໂທລະສັບ ອີ່ຕົນຄົນນຳພີ່ນ້ອງເອີຍ. ເບິ່ງເດີ. ໂອ້ ກະໄວແລ້ວ. ຄ່ອຍເດ້. ໂອ້ຍ ລົງຄຸຍກັນຢູ່ຕະຫຼາດ. ໂອ້ຍ ໂອເຄ ພີ່ນ້ອງເນາະ. ຍ່າງນີ້ກໍລະວັງພີ່ນ້ອງ ເພາະວ່າຕະກີ້ມັນເປັນປ່າແຖວນີ້ເນາະ ເປັນປ່າ ລາວທາງໃໝ່ ຢ້ານ ແມ່ນ ແຕ່ນ້ຳມັນຈະຕໍ່ ເປັນຕາເອົາເລີຍ. ມີແຕ່ນ້ຳ. ໂອ້ ໂທລະສັບເລີ່ມຮ້ອນແລ້ວນີ້ພີ່ນ້ອງເນາະ ເລີ່ມຄ້າງເລີຍ. ໂອເຄ ອັນບໍ່ໄດ້ທາງກັບບໍ່ແປນເນາະ. ເອົາ ຖາມຕໍ່ພີ່ນ້ອງເອີຍ ຄືທາງຊຸເຈົ້າຫາບໍ່ໄດ້ເຂົ້າໂຮງຮຽນເນາະ? ໂດຍ. ຕັ້ງບໍ່ໄດ້ເຄີຍເຂົ້າເລີຍບໍ່? ຄືວ່າເຄີຍເຂົ້າຢູ່? ເຄີຍ ເຄີຍ. ອ້າຍລືມເລີຍ ຖາມໃໝ່ກ່ອນພີ່ນ້ອງເນາະ. ເຄີຍເຂົ້າຮອດ ປໍໃດກໍ? ມໍ 1. ເຈົ້າຫາ ມໍ 1. ໂດຍ. ນ້ອງຕັນເດ້? ມໍ 5. ນ້ອງຕັນ ປໍ 5. ໂດຍ. ແລະອອກຫາກໍອອກນີ້ບໍ່? ໂດຍ ອອກປີແລ້ວນີ້ບໍ່? ອອກແລ້ວ. ແລະຢາກເຂົ້າຢູ່ບໍ່? ຢາກເຂົ້າ. ຢາກຮຽນຕໍ່ຢູ່ເນາະ. ໂດຍ. ເພາະວ່ານ້ອງໆເພິ່ນກໍຍັງຊ່ຳນີ້ພີ່ນ້ອງເອີຍ ຫາກໍອາຍຸ 11 12 ປີ ກຳລັງຢູ່ໃນຊ່ວງໄວຮຽນວ່າຊັ້ນຊະພີ່ນ້ອງເອີຍເນາະ. ເດັກນ້ອຍ 12 13 ປີນີ້ຮຽນໜ້ອຍໆກໍໃຫ້ມັນຈົບຊະເນາະ ຈົບ ມໍ 7 ກໍຍັງດີພີ່ນ້ອງເອີຍ. ຫາກໍອອກປີ 1 ກໍຍັງບໍ່ທັນສາຍພີ່ນ້ອງ ສ່ຳນີ້ເນາະ. ຍັງຄັນວ່າເຂົ້າໄປເຂົ້າຮຽນໃໝ່ກໍໄດ້ເນາະ. ເປັນຫຍັງຈັ່ງວ່າອອກຊະນາງ? ບໍ່ມີເງິນ. ບໍ່ມີເງິນຮຽນຕໍ່. ໂດຍ. ເອື້ອຍພັດບໍ່ມີເງິນ ແຮງເຕັກໄປໄກ. ເອື້ອຍພັດແຮງໄປໄກອີກ. ໂດຍ. ດົງນາຂາມ. ທາງແວ່ດົງ ຍ່າງໄປມັນບໍ່ຮອດ. ທາງແວ່ເຂົ້າມາບ້ານພຸ້ນບໍ່? ທາງແວ່ເຂົ້າມາພຸ້ນບໍ່? ທາງໃຫຍ່ພຸ້ນ. ໂດຍ. ທາງ ອອກໄປພຸ້ນອີກ. ບ້ານດົງທະດາ. ມັນບໍ່ແມ່ນທໍ່ໃນປາກທາງ ອອກໄປພຸ້ນອີກ. ຄະແນນວ່າມີອັນຄົນສົ່ງເສຍໃຫ້ເຈົ້າຮຽນ ຊິຮຽນບໍ່? ຮຽນຕໍ່ບໍ່? ຢາກຮຽນເນາະ. ໂດຍ. ແຕ່ຮຽນກໍມັນກໍຊິຍາກ ຕົວທີ່ວ່າຄືນ້ອງອຶ່ງນີ້ກະລົດອີກເນາະ. ໂດຍ. ບໍ່ມີລົດພີ່ນ້ອງເອີຍ ລົດຖີບລົດຫຍັງນີ້ແຫຼະພີ່ນ້ອງເອີຍ. ຄືລົດຖີບກະໄດ້ບໍ່? ຄະແນນວ່ານັ້ນ ຕ້ອງຂີ່ລົດຖີບໄດ້ຫາ 12 ປີເນາະ. ໂດຍ. ຄັນຂີ່ລົດຈັກກໍບໍ່ໄດ້ອີກພີ່ນ້ອງເອີຍ. ຂີ່ລົດຖີບລົດຫຍັງ ຄືລົດຖີບໄຟຟ້າ ລົດຖີບໄຟຟ້າບໍ່ຊິຍາກໄຟອີກເນາະ ມັນບໍ່ມີໄຟສາກພີ່ນ້ອງເອີຍ. ຢູ່ບ້ານເຈົ້າມີບໍ່ໄຟ? ຢູ່ເຮືອນນະ? ບ້ານບໍ່ເລີຍ. ບໍ່ ເຮືອນເຈົ້າຫັ້ນນະ? ບໍ່ມີ. ຢູ່ເຮືອນກໍບໍ່ໄດ້ມີໄຟຟ້າເນາະ? ໂດຍ. ມີແຕ່ເຮືອນຍ່ານະ. ເຮືອນຍ່າຢູ່ໃສ? ຢູ່ໃນບ້ານນາເອື້ອງພຸ້ນ ແຄມເຮືອນນ້ອງແປ້ງພຸ້ນ. ແຕ່ເຮືອນນ້ອງແປ້ງ. ໂດຍ. ໄປສາກໂຄງ ໄປສາກຢູ່ເຮືອນຍ່າ. ເພາະວ່າສົມມຸດວ່າຖ້າຫາກວ່າຊື້ລົດຖີບໄຟຟ້າໃຫ້ ຄັນວ່າມີຜູ້ຫຼັກຜູ້ໃຫຍ່ຊື້ໃຫ້ນີ້ ກໍຢ້ານມັນຍາກໄຟພີ່ນ້ອງເນາະ. ອັນນີ້ກໍຖາມຊື່ພີ່ນ້ອງ ຍັງບໍ່ໄດ້ມີຜູ້ຫຼັກຜູ້ໃຫຍ່ອັນນັ້ນດອກພີ່ນ້ອງເອີຍ. ແຄ່ FC ບາງຄົນເພິ່ນຖາມມາວ່ານ້ອງໆເພິ່ນບໍ່ໄດ້ເຂົ້າໂຮງຮ່ຳໂຮງຮຽນບໍ່ ເພິ່ນວ່າເນາະ. ສາເຫດທີ່ວ່າບໍ່ໄດ້ເຂົ້າເປັນຍ້ອນຫຍັງພີ່ນ້ອງເນາະ. ໂທລະສັບກໍບໍ່ໄດ້ມີໃຊ້ບໍ່? ບໍ່. ບໍ່ໄດ້ມີເນາະ. ໂດຍ. ພໍ່ແມ່ເດ້ຊະ? ບໍ່ມີໂທລະສັບນ້ອຍ. ໂທລະສັບອັນມືຖືຕັ້ງໂຕະຫະ? ໂດຍ. ໂທລະສັບໂນເກຍ. ແຕ່ວ່າລຸ້ນສຳຜັດນີ້ບໍ່ໄດ້ມີຕິ? ບໍ່. ຍັງເວົ້າງ່າຍໆກັບນ້ອງໆເພິ່ນ ຄອບຄົວນ້ອງໆເພິ່ນນີ້ຍັງບໍ່ມີໂທລະສັບ ກັບ ກໍຍັງບໍ່ມີພີ່ນ້ອງເອີຍ. ຢາກໄດ້ຢູ່ບໍ່ໂທລະສັບ? ຢາກໄດ້. ຄັນໄດ້ຊິຫຼິ້ນເປັນບໍ່? ເປັນ. ເຄີຍຫຼິ້ນຢູ່ບໍ່ເລີຍ? ຢ້ານວ່າເຄີຍຫຼິ້ນຂອງໝູ່ຂອງຄູ່ ເຄີຍບໍ່? ເຄີຍ. ເຄີຍແຕ່ເບິ່ງນັ້ນແຫຼະເຖາະ. ເຄີຍແຕ່ເບິ່ງ. ໂດຍ. ຢ່າໝູ່ໃຫ້ເບິ່ງກະເບິ່ງ. ເບິ່ງຂອງໃຜແຫຼະ? ເບິ່ງຂອງ ເບິ່ງຂອງຍາຍ. ເດ້ ຖຽງຫຼັງນະ. ກະອີ່ຕົນຢູ່ພີ່ນ້ອງເນາະ ເດັກນ້ອຍທຸກມື້ນີ້ນີ້ ຄືບາງຄົນນີ້ 4-5 ປີ 2 ປີ 3 ປີນີ້ ຫຼິ້ນໂທລະສັບເປັນນີ້ແຫຼະພີ່ນ້ອງເນາະ. ຄືນ້ອງສາຍຟ້າກັບເພິ່ນກໍມີແຫຼະພີ່ນ້ອງ 8 ປີ 8-9 ປີ ກະເພິ່ນກໍມີໂທລະສັບເປັນຂອງເພິ່ນເອງຫັ້ນແຫຼະ. ບຸນທະວີກັບສາຍຟ້າຄົນລະໜ່ວຍທີ່ໄອລີຊື້ໃຫ້ຕອນນັ້ນແຫຼະພີ່ນ້ອງເນາະ. ຢາກໄດ້ຢູ່ຕິເນາະ ພໍໄດ້ໄວ້ໂທເນາະ. ໂດຍ. ຈັກໜ່ວຍໜຶ່ງພໍໄດ້ໄວ້ໃນໃຊ້ຄອບຄົວກໍຍັງໄຄເດ້ເນາະ. ພີ່ນ້ອງເອີຍ ຖ້າອ້າຍຖືກເລກ 400 ລ້ານກັນເດີ ອ້າຍຊື້ໃຫ້ດອກເດີ ຄົນລະໜ່ວຍໂລດ ຄັນຖືກ 400 ລ້ານນີ້. ຊື້ຄືນນີ້ກໍບໍ່ຖືກຊ້ຳພີ່ນ້ອງເອີຍ ຖືກແຕ່ງວດກ່ອນພຸ້ນ. ອອກເລກກະປູເມື່ອຄືນນີ້ນະ. ແມ່ນ ອອກເລກກະປູ ອ້າຍບໍ່ຊື້ເລກໝາ. ໄກກັນເຕີບພີ່ນ້ອງເນາະ. ຄັນຖືກມື້ຄືນນີ້ກໍບໍ່ຫຼາຍດອກ 10,000 ກີບ ກໍປະມານ 900,000 ພີ່ນ້ອງເອີຍ. ເອົາ ມີແຕ່ວ່າສູ້ຕໍ່ໄປເດີ. ໂດຍ. ຖ້າອ້າຍຖືກເລກ ໄດ້ຊື້ໃຫ້ດອກລົດຖີບຈັກຄັນໜຶ່ງ ແລ້ວກະໂທລະສັບຄົນລະໜ່ວຍ ນ້ອງອຶ່ງກັບນ້ອງຕັນນີ້. ຄັນຖືກ 400 ລ້ານໃດ໋ ຄັນຖືກ 10,000 ນີ້ກໍບໍ່ພໍຄືເກົ່າພີ່ນ້ອງເນາະ ບໍ່ຈຸບຮອດໂທລະສັບຮອດໜ່ວຍໜຶ່ງຊ້ຳ ຖືກ 10,000 ນີ້ກະ 400 ລ້ານກີບນີ້ກໍຊື້ໃຫ້ໂລດພີ່ນ້ອງເນາະ. ໄປຊະ ມີແຕ່ວ່າທາງອ້າຍອອກໄປຫາທາງເຂົາພໍ່ຊ່າງກ່ອນເດີແມ່ເດີ. ໂດຍ. ມີແຕ່ຊຸເຈົ້າກໍບໍ່ໄປໃສເດີ. ໂດຍ. ເບິ່ງເຮືອນເບິ່ງຊານ ເພາະວ່າເຄື່ອງໝອກເຄື່ອງມືເພິ່ນກໍຢູ່ນີ້ບໍ່? ແມ່ນເດ້. ຈັ່ງວ່າບານປະຕອກປະຕູເສຍໄດ້ ເວົ້າບໍ່ໄດ້ໄດ້ ໄມ້ອີ່ຫຍັງນີ້ແຫຼະນີ້ ເຜົາເດີ. ຂະໜາດຖ້າຫາກວ່າໄປ ສົມມຸດວ່າຊິໄປໃສກໍຕ້ອງໃຫ້ຢູ່ຜູ້ໜຶ່ງເດີ. ໂດຍ. ຖ້າຫາກວ່າ ມີຄົນຜີບ້າໄດ້ຢູ່ແຖວນີ້. ມີຜີບ້າອີກ? ໂດຍ. ມີສອງຄົນ ທັງຜູ້ດິກມີ ທັງພີ້ກໍມີ. ບໍ່ທັງພີ້ຂີ້ລັກ ບໍ່ທັງພີ້ນະ ຫຍັງກໍເອົາເຫຼັກນະ. ລະວັງ. ທັງພີ້ວ່າຈູດເລີຍ. ຈູດເລີຍ? ໂດຍ. ບໍ່ແຮງກະເຕັກ ໝໍຈູດແຮງອັນຕະລາຍ ໝໍຈູດນີ້ລະວັງເດີ. ເອີຍ ພີ່ນ້ອງເນາະ ນັ້ນແຫຼະ ເພາະວ່າຄົນຊົ່ວຄົນດີນີ້ຢູ່ໃສກໍມີເບິດພີ່ນ້ອງເນາະ. ມີແຕ່ວ່າເຮົາກໍລະມັດລະວັງ ບໍ່ຕ້ອງໄປສ້າງຄວາມວຸ່ນວາຍກັບເພິ່ນເດີ ບໍ່ຕ້ອງໄປເຮັດ ໂດຍ ບໍ່ຕ້ອງໄປຫຍັງໃສ່ເພິ່ນ ຢູ່ໃຜຢູ່ມັນກະ ເພິ່ນກໍຄືຊິບໍ່ມາເຮັດຫຍັງໃສ່ເຮົາດອກ ຖ້າເຮົາບໍ່ມີອະຄະຕິກັບໃຜເນາະ. ໂດຍ. ຖ້າຫາກວ່າຊຸເຈົ້າຊິໄປເຂົ້າຫ້ອງນ້ຳ ຄືວ່າໄປຫຼິ້ນໄປເອົາຫຍັງ ກະຕ້ອງໃຫ້ຜູ້ໃດຜູ້ໜຶ່ງໄປ ຜູ້ໃດຜູ້ໜຶ່ງຢູ່ເຮືອນເດີ. ມີແຕ່ວ່າປະມານນີ້ແຫຼະພີ່ນ້ອງເອີຍ ຄລິບນີ້ກໍໄດ້ມາຢ້ຽມຢາມທາງນ້ອງໆເພິ່ນ ພໍ່ແມ່ກໍປະມານຊ່ວງແລງພໍ່ມາ. ໂດຍ. ໄປ ອົດທົນ ເຮືອນຊານກໍອີກບໍ່ດົນດອກເນາະ. ໂດຍ ແມ່ນແຫຼະ. ໂດຍ ຊັ້ນກໍໄດ້ຢູ່ເຮືອນໃໝ່. ເອົາ ສະບາຍດີເດີນາງເດີ. ສະບາຍດີ. ໂດຍ ໄປ ມາບາດນີ້ ໂອເຄ ໄປຊະພີ່ນ້ອງເນາະ. ດຽວນ້ອງບັດໄຊກໍຊິໄດ້ຂໍໂຕຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໂຊກໝານລ່ຳລວຍ ເຮັງໆລວຍໆ ພີ່ນ້ອງເອີຍ ຕະຫຼອດປີແລະກໍຕະຫຼອດໄປເນາະ. ໄປ ເບິ່ງ ລືມແລ້ວນາງ ມາເອົານີ້ໄວ້ ຊິເອົາໃຫ້ ເອົາປີ້ງມາຝາກນ້ອງໆເພິ່ນ. ໂອ້ຍ ລືມແລ້ວພີ່ນ້ອງເອີຍ. ເອົາໃຫ້ເພິ່ນກ່ອນ ໄວ້ກິນ. ມີອັນປີ້ງຕັບ ແລ້ວກໍປີ້ງຂາເປັດ ແລ້ວກໍປີ້ງອົ່ວເດີ. ໂດຍ ໄວ້ກິນເດີ. ໂດຍ ໄວ້ກິນ ໄວ້ສູ່ກັນກິນຫັ້ນແຫຼະ. ໂດຍ. ຫ້ອຍໄວ້ດີເດ້ ໝາເປັດໄກ່ກິນໄດ້. ໂດຍ. ໄປລະບ່າວກັບກ່ອນເດີບັດນີ້ເດີ. ໂດຍ ໄປພີ່ນ້ອງ ດຽວຈັ່ງວ່າກັນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.